ຄຳເວົ້າຄຳເວົ້າໜຶ່ງທີ່ພະພຸດທະເຈົ້າເພິ່ນເຕືອນພະພິກຂຸທັງຫຼາຍເອົາໄວ້ ໃຫ້ພິຈາລະນາຢູ່ເນືອງໆ. ວັນຄືນຜ່ານໄປ ຜ່ານໄປ ເຮົາເຮັດອີ່ຫຍັງຢູ່? ເພິ່ນໃຫ້ຖາມຕົວເອງ. ວັນຄືນລ່ວງໄປ ລ່ວງໄປນີ້ນະ ເຮົາເຮັດອີ່ຫຍັງກັນຢູ່ນໍ? ເຮັດອີ່ຫຍັງກັນຢູ່? ເຮັດກຸສົນບໍ່ ຫຼືເຮັດບາບອະກຸສົນ? ຄັນເຮັດກຸສົນກະດີໄປ, ຄັນເຮັດບາບອະກຸສົນກະຂໍໃຫ້ບອກຕົວເອງຢູ່ສະເໝີວ່າ ຈະສົ່ງຜົນເປັນທຸກເດີ້, ຈະຕ້ອງສົ່ງຜົນເປັນທຸກເນາະ. ວັນຄືນລ່ວງໄປຜ່ານໄປ ມັນຈະສົ່ງຜົນໃຫ້ເຮົາປະສົບທຸກ ຫາກເຮົາເຮັດບາບອະກຸສົນ. ຕົງກັນຂ້າມ, ຖ້າຫາກວ່າວັນຄືນລ່ວງໄປ ລ່ວງໄປ ແຕ່ເຮົາຈະເລີນແຕ່ກຸສົນຄຸນງາມຄວາມດີ ກໍຈະເປັນເຫດໃຫ້ພວກເຮົາປະສົບແຕ່ຄວາມສຸກເຊັ່ນດຽວກັນ. ເພາະສະນັ້ນ ເຕືອນຕົວເອງວ່າ ປັດຈຸບັນນີ້ເຮົາເຮັດອີ່ຫຍັງຢູ່? ອັນອື່ນກະຍັງເປັນເລື່ອງລອງ, ແຕ່ສິ່ງທີ່ສຳຄັນທີ່ສຸດກໍຄືການພັດທະນາຈິດໃຈ. ການພັດທະນາຈິດໃຈ, ເຮັດຈັ່ງໃດຈິດໃຈຂອງພວກເຮົາຈະຈະເລີນຂຶ້ນ? ເວລາຜ່ານໄປ ອາຍຸກະດຳເນີນໄປ ແມ່ນບໍ່? ເມື່ອອາຍຸດຳເນີນໄປ ເຮົາຖືກເອີ້ນວ່າຜູ້ໃຫຍ່ ຜູ້ເຖົ້າ ຜູ້ແກ່ ຜູ້ລ່ວງການຜ່ານໄວ. ແຕ່ຖ້າຫາກວ່າຈິດໃຈມັນບໍ່ໄດ້ພັດທະນາ ຈະບໍ່ຖືກເອີ້ນວ່າຜູ້ໃຫຍ່. ມີຄຳເວົ້າເວົ້າໄວ້ແບບນີ້ວ່າ ຄົນຈະງາມ ງາມທີ່ໃຈ ບໍ່ແມ່ນໃບໜ້າ. ຄົນຈະສວຍ ສວຍຈັນຍາ ບໍ່ແມ່ນຕາຫວານ. ຄົນຈະແກ່ ແກ່ຄວາມຮູ້ ບໍ່ແມ່ນມີຊີວິດຢູ່ດົນນານ. ຄົນຈະລວຍ ລວຍສິນທານ ບໍ່ແມ່ນມີເຮືອນຊານຫຼັງໃຫຍ່ໂຕ. ເພິ່ນບອກວ່າຄົນຈະແກ່ນີ້ນະ ແກ່ຄວາມຮູ້ ບໍ່ແມ່ນວ່າມີຊີວິດຢູ່ດົນນານໄປ. ຂ້ອຍເປັນຜູ້ໃຫຍ່ແລ້ວ ເປັນຜູ້ລ່ວງການຜ່ານໄວແລ້ວ ເປັນຜູ້ເຖົ້າຜູ້ແກ່ແລ້ວ ບໍ່ແນ່. ຫາກຈິດໃຈມັນບໍ່ຖືກພັດທະນາ ອາດຈະບໍ່ເອີ້ນວ່າຜູ້ໃຫຍ່. ເພິ່ນເລີຍເວົ້າທຳຂອງຜູ້ໃຫຍ່ເອົາໄວ້ສີ່ປະການ. ເປັນແນວໃດທຳຂອງຜູ້ໃຫຍ່ ແມ່ຕູ້ສີ? ເມດຕາ, ກະລຸນາ, ມຸທິຕາ, ອຸເບກຂາ. ຖ້າຫາກວ່າພວກເຮົາປະກອບດ້ວຍຄວາມເມດຕາ, ປາດຖະໜາດີຕໍ່ຄົນອື່ນຢູ່ເນືອງໆ, ຊື່ວ່າເຮົາມີຄຸນນະທຳຂອງຄວາມເປັນຜູ້ໃຫຍ່. ອາຍຸນ້ອຍກໍຢ່າ, ຄັນມີເມດຕາແລ້ວເປັນຜູ້ໃຫຍ່. ແມ່ນບໍ່ສາຍປານ? ຄັນຊັ້ນຕ້ອງມີເມດຕາ, ເຫັນຜູ້ໃດກໍຂໍໃຫ້ເຈົ້າມີຄວາມສຸກ, ຂໍໃຫ້ເຈົ້າມີຄວາມສຸກ. ກະລຸນາ, ຄວາມອີ່ດູສົງສານ, ເຫັນແຕ່ຄົນອື່ນເປັນທຸກ, ມີຄວາມປະສົງຢາກແຕ່ໃຫ້ເຂົາເນີ້ຍອອກຈາກທຸກໄດ້, ເອີ້ນວ່າກະລຸນາ. ມຸທິຕາກໍຄືຄວາມຊື່ນຊົມຍິນດີ, ເຫັນຄົນອື່ນໄດ້ດີມີສຸກ, ເຫັນຄົນອື່ນປະສົບຄວາມຈະເລີນ, ມີຄົນກາບໄຫວ້ສັກກາລະບູຊາ, ມີຄົນເຂົ້າໃກ້ເຂົ້າຫາ, ຊື່ນຊົມຍິນດີນຳເຂົາ. ນີ້ເອີ້ນວ່າມຸທິຕາ. ສ່ວນອຸເບກຂາກໍຄືຄວາມເປັນກາງວາງເສີຍ. ບາງຄັ້ງບາງຄາວກໍບໍ່ຕ້ອງຍົກຄົນນີ້ໃຫ້ເປັນທີ່ຮັກ, ບໍ່ຕ້ອງຍົກຄົນນັ້ນໃຫ້ເປັນທີ່ຊັງ, ເສີຍໆຢູ່ໄດ້ໃນການບາງຄັ້ງບາງຄາວເນາະ. ເພາະສະນັ້ນ ຢ່າໃຫ້ວັນເວລາຜ່ານໄປ ແລະ ເຮັດໃຫ້ເຮົານີ້ຍັງເປັນເດັກນ້ອຍຄືເກົ່າ. ຢາກເປັນຜູ້ໃຫຍ່ກໍຕ້ອງພັດທະນາຈິດໃຈ, ກໍຄືເຮັດໃຫ້ເມດຕາທຳ, ກະລຸນາ, ມຸທິຕາ, ອຸເບກຂາເກີດຂຶ້ນໃນໃຈ. ເຖິງແມ່ນວ່າເຈົ້າຈະເຖົ້າຈະແກ່ແລ້ວ, ລ່ວງການຜ່ານໄວແລ້ວ, ແຕ່ບໍ່ມີເມດຕາເລີຍ, ບໍ່ມີກະລຸນາເລີຍ, ຊື່ນຊົມຍິນດີນຳໝູ່ບໍ່ໄດ້ເລີຍ, ເວລາໝູ່ເຮັດຄຸນງາມຄວາມດີ. ມີເລື່ອງລາວໃດມາກະທົບກະເຮັດໃຈໃຫ້ເປັນກາງວາງເສີຍບໍ່ໄດ້ເລີຍ. ອັນນີ້ບໍ່ເອີ້ນວ່າຜູ້ໃຫຍ່, ເຖົ້າລ້າໆ ເພິ່ນວ່າ. ຈື່ເດີ ພິມພາພອນເດີ, ໂມຄະຊິນໂນ ເຈົ້າທ່ອງໄວ້ໃນໃຈເລີຍ. ໂມຄະຊິນໂນ ແປວ່າເຖົ້າລ້າໆ. ໂມຄະ ແປວ່າເປົ່າ, ຊິນນະ ແປວ່າເຖົ້າ, ເວົ້າພາສາບ້ານເຮົາ ຫົວຫງອກລະລະ ໂມຄະຊິນໂນ ເຖົ້າເປົ່າ ເຖົ້າເປົ່າ ເຖົ້າບໍ່ມີສາລະ ບໍ່ມີແກ່ນສານ. ເຮົາຕ້ອງເຮັດໃຫ້ເຮົາເປັນຄົນເຖົ້າຄົນແກ່ທີ່ມີສາລະ ມີແກ່ນສານ. ຢ່າໃຫ້ຕົວເອງເປັນໂມຄະຊິນໂນເດີແມ່ຕູ້ເຂັມເດີ. ໜັງສືບໍ່ໄດ້ພໍໂຕກໍຢ່າແມ່ຕູ້ເຂັມ, ແຕ່ວ່າໃຈ ໂອ້ຍ ມີແຕ່ເມດຕາ ມີແຕ່ກະລຸນາ ມີແຕ່ມຸທິຕາ ມີແຕ່ອຸເບກຂາ ມີພົມວິຫານຢູ່, ເຮົາຊື່ວ່າຜູ້ໃຫຍ່. ຕອນນີ້ນີ້ ໄອ້ທຳມະຊາດຢ່າງໜຶ່ງທີ່ມັນມາບັ່ນທອນຈິດໃຈເຮົານີ້ ເຮັດໃຫ້ເຮົາເປັນຜູ້ໃຫຍ່ບໍ່ໄດ້ນີ້ ກໍຄືຫຍັງ? ຄືຄວາມໂກດ, ຄວາມພະຍາບາດມາດຮ້າຍ, ຄວາມອິດສາລິດສະຫຍາ, ຄວາມຂຶງຄຽດທັງຫຼາຍ. ນີ້ເຮັດໃຫ້ເຮົາເປັນເດັກນ້ອຍເນາະ. ອາລົມນີ້ລຸກແລັກລຸກລູ້ລຸກລົນຢູ່ນະ, ອາລົມດຽວກໍຂຶ້ນ ດຽວກໍລົງຢູ່. ໄອ້ແບບນີ້ນີ້ ຄວາມເປັນເດັກນ້ອຍມັນຫຼາຍເກີນໄປເນາະ. ເດີແມ່ສີເດີ, ຄືນວັນຜ່ານໄປ ເຮົາເຮັດຫຍັງຢູ່ ກໍບອກຕົວເອງແດ່, ພັດທະນາຈິດໃຈຕົວເອງແດ່ຢູ່ບໍ່? ຄັນວ່າຄືນວັນຜ່ານໄປ ຈິດໃຈຂອງຕົວເອງຈະເລີນຂຶ້ນ ຈະເລີນຂຶ້ນ, ອັນນີ້ຖືວ່າດີເນາະ. ແຕ່ເຖິງຈັ່ງໃດກໍຕາມນະ, ການຟັງທຳໃຫ້ເຂົ້າໃຈອຸບາຍໃນການຈະເລີນກຸສົນຂໍ້ຕ່າງໆ ເປັນສິ່ງທີ່ສຳຄັນເຊັ່ນດຽວກັນ. ເພາະວ່າຫາກເຮົາບໍ່ມີການຟັງ, ບໍ່ເຂົ້າໃຈໃນສິ່ງທີ່ຄວນເຮັດ ຄວນກະທຳ, ມັນກໍບໍ່ສາມາດເຮັດໄດ້ຢ່າງຖືກຕ້ອງໄດ້. ເຮົາກໍເລີຍຕ້ອງມີການຟັງທຳເນືອງໆເນາະ. ມື້ນີ້ກໍເຊັ່ນດຽວກັນ, ຈະນຳທຳມະຂໍ້ໜຶ່ງມາກ່າວສູ່ຟັງ. ພະສຳມາສຳພຸດທະເຈົ້າຕັດພຸດທະພົດບົດໜຶ່ງເອົາໄວ້ໃນຄຳພີຂຸດທະກະນິກາຍທຳມະບົດ. ເອກັງທຳມັງອະຕີຕັດສະ ມຸສາວະທິສສະຊັນຕຸໂນ ວິຕິນນາປະນັດຖິປາປັງອາກາລິຍັງ. ແປວ່າ ບຸກຄົນໃດມີປົກກະຕິກ້າວລ່ວງທຳອັນເອກ, ມີປົກກະຕິກ່າວມຸສາວາດ, ເຂົາຊື່ວ່າມີໂລກໜ້າອັນສະຫຼະແລ້ວ. ກຳຊົ່ວອື່ນທີ່ເຂົາຈະບໍ່ກະທຳນັ້ນບໍ່ມີເລີຍ, ເພິ່ນວ່າ. ຜູ້ໃດຕົວະນີ້ນະ, ຖິ້ມຄວາມຈິງ. ເອກັງທຳມັງນີ້ນະ ແປວ່າຄວາມຈິງສັດຈະອັນປະເສີດ. ອະຕີຕັດສະ ກ້າວລ່ວງແລ້ວ, ຖິ້ມແລ້ວເນາະ. ມຸສາວາທິດສະ ມີປົກກະຕິກ່າວແຕ່ຄວາມບໍ່ຈິງ. ວິຕິນນະປະລະໂລກັດສະ ເປັນຜູ້ມີປະລະໂລກອັນກ້າວລ່ວງແລ້ວ. ນັດຖິປາປັງອາກາລິຍັງ ເຂົາຈະບໍ່ກະທຳກຳຊົ່ວຢ່າງອື່ນນັ້ນບໍ່ມີ, ເພິ່ນວ່າ. ກ້າຕົວະ ສ່ຳຂ້ານີ້ເປັນເລື່ອງງ່າຍສຳລັບເຂົາ, ສ່ຳລັກຂະໂມຍເປັນເລື່ອງງ່າຍສຳລັບເຂົາ, ສ່ຳປະພຶດຜິດໃນກາມ, ສ່ຳເວົ້າຈາສໍ້ສຽດ, ເວົ້າຄຳຫຍາບ, ເວົ້າເພ້ອເຈີ້ເຫຼວໄຫຼ ເປັນເລື່ອງງ່າຍຂອງຄົນຜູ້ມັກຕົວະ. ຄັນຕົວະໄດ້ເຮັດຊົ່ວໄດ້ໝົດ. ຕົວະບໍ່ພວກເຮົາ? ຄັນຍັງຕົວະຢູ່ ກໍບອກຕົວເອງໄດ້ເລີຍວ່າ ເຈົ້າຄົນຊົ່ວ. ເຫັນບໍ່? ບອກຕົວເອງເລີຍວ່າ ເຈົ້າຄົນຊົ່ວ, ເຈົ້າຈະຕ້ອງເຮັດຊົ່ວໄດ້ທຸກຢ່າງຫາກເຈົ້າກ້າຕົວະ. ພະພຸດທະເຈົ້າຮັບປະກັນໄວ້ຈັ່ງຊີ້. ເປັນຫຍັງພະພຸດທະເຈົ້າຈຶ່ງຕັດເລື່ອງນີ້ເອົາໄວ້? ເຄີຍມີເລື່ອງລາວເກີດຂຶ້ນໃນສະໄໝພຸດທະການ. ຄູບາສຸກໄປສຽບໄຟໄດ້ ມັນໝົດໄດ້ໝໍ້ນະ. ໃນສະໄໝພຸດທະການນີ້ນະ ມີນາງອັນໜຶ່ງເປັນຄົນງາມໆ ຄືຊິງາມກວ່າສາຍປ່ານຫຼາຍເຕີບຢູ່ ອາຈານເບິ່ງ. ລາວຊື່ວ່ານາງຈິນຈະມານະວິກາ. ເຈົ້າຈື່ຊື່ລາວເດີ ນາງຈິນຈະມານະວິກາ. ຈິນຈະມານະວິກາ ແມ່ນຜູ້ໃດລະຊື່ວ່າຈິນຈະມານະວິການີ້? ເປັນຄູ່ເວນພະພຸດທະເຈົ້າ. ອັນນີ້ກໍໄດ້ ນາງອັນນີ້ ລາວເປັນຄູ່ເວນຂອງພະພຸດທະເຈົ້າ. ນາງຈິນຈະມານະວິກາເນີ້ຍ ເປັນສາວິກາຂອງພວກເດຍລະຖີ. ຫຼັງຈາກພະສຳມາສຳພຸດທະເຈົ້າຕັດສະຮູ້ອະນຸດຕະລະສຳມາສຳໂພທິຍານແລ້ວ ສະແດງທຳໄປ ຊາວບ້ານຊາວເມືອງກໍເກີດຄວາມເຂົ້າອົກເຂົ້າໃຈ ເຫັນສັດຈະທຳຄວາມເປັນຈິງ ມີສັດທາເຫຼື້ອມໃສໃນພະສາສະໜາຫຼາຍຂຶ້ນຫຼາຍຂຶ້ນ. ບາດນີ້ ລາບສັກກາລະຫຼັ່ງໄຫຼມາ. ແມ່ຕູ້ຈັນດີ ລາບສັກກາລະຫຼັ່ງໄຫຼມາ. ພໍລາບສັກກາລະຫຼັ່ງໄຫຼມາ ກໍປາກົດວ່າລາບສັກກາລະຂອງພວກເດຍລະຖີໜ້ອຍລົງ, ຄົນເຫຼື້ອມໃສໜ້ອຍລົງຫັ້ນນະ. ເພິ່ນເລີຍອຸປະມາວ່າເໝືອນແສງແມງຫິ່ງຫ້ອຍ ທີ່ພະອາທິດຂຶ້ນມາ. ຮູ້ຈັກແມງຫິ່ງຫ້ອຍບໍ່? ບ້ານອາດຕະມາເອີ້ນວ່າແມງດີເດີມ. ແມງດີເດີມກາງຄືນມັນຈະກະພິບແສງບໍ່? ແມບໆໆໆໆ ໄປໃນກາງຄືນ. ບາງໂຕ ໂຕໃຫຍ່ເດ້ ບາງໂຕເນາະ ທໍ່ນິ້ວມືເນາະ. ເປັນຕາຢ້ານແລ້ວວ່າແມ່ນຜີໂພງພຸ້ນແຫຼະ ແມ່ນບໍ່? ກາງຄືນ ຄືນເດືອນມືດນະ ມັນກໍຈະເປັນແບບນັ້ນ. ທີນີ້ ລາບສັກກາລະຂອງເຂົາເຈົ້ານະ ເຄີຍຫຼາຍຢູ່ ແຕ່ວ່າພຸດທະສາສະໜາຮຸ່ງເຮືອງຂຶ້ນ ລາບສັກກາລະກໍໜ້ອຍລົງ ຊາວບ້ານຊາວເມືອງກໍບໍ່ຄ່ອຍເຄົາລົບເຫຼື້ອມໃສສັດທາແລ້ວ. ອິດສາບາດນີ້ ອິດສາພຸດທະສາສະໜາ. ເຮັດຈັ່ງໃດເຮົາຊິເຮັດໃຫ້ພຸດທະສາສະໜານີ້ເສື່ອມຂາຍເນາະ? ເຮົາຕ້ອງເຮັດໃຫ້ຄົນນີ້ຊັງພະພຸດທະເຈົ້າ ຊັງພະສົງ ວ່າຊັ້ນ. ຄົນເຮົານີ້ເວລາຄວາມອິດສາເກີດຂຶ້ນນີ້ນະ ມັນຫາສິ່ງທີ່ບໍ່ດີໃຫ້ກັນເດ້. ມາສັງເກດເບິ່ງເດີ ອັນຍາດໂຍມຄືກັນ ບໍ່ແມ່ນແຕ່ຍາດໂຍມຄົນອື່ນເດ້ ຍາດໂຍມເຂົ້າວັດເຂົ້າວານີ້ກໍບໍ່ງ່າຍເດ້. ຄັນຊັ້ນເວລາເຮົາໄປຟັງໃຜກໍຕາມເດີຍາດໂຍມເດີ ໂດຍສະເພາະພວກຜູ້ຍິງ ຂໍອະໄພເດີ ຜູ້ຍິງຫຼາຍກໍຢ່າ ໂດຍສະເພາະພວກຜູ້ຍິງນີ້ຂີ້ອິດສາ ສຸດຍອດເລີຍພວກຜູ້ຍິງນີ້ນະ. ເຈົ້າບໍ່ຕ້ອງຍິ້ມດອກພິມພາພອນ ເຈົ້າກໍຜູ້ໜຶ່ງ ເຈົ້າກໍຜູ້ຍິງ ຂີ້ອິດສາມັນຢູ່ນີ້ແຫຼະ. ເຫັນຄົນອື່ນດີກວ່າ ປະເສີດກວ່າ ຈະເລີນກວ່າ ບໍ່ໄດ້ນະ ເປັນປົກກະຕິແບບນີ້ເນາະ. ອິດສາ ພໍອິດສາແລ້ວນີ້ ເຂົາສາມາດໃສ່ຄວາມກັນໄດ້ໝົດ ຄວາມບໍ່ມີເຂົາກໍສາມາດເວົ້າໄດ້ເດ້. ພວກຍາດໂຍມລະວັງເດີ ອັນນີ້ເດີ. ເວລາເຮົາໄປຟັງເຂົາເຈົ້າ ເຮົາກໍສັງເກດເບິ່ງເດ້ວ່າ ໄອ້ຄົນນີ້ນີ້ ເຂົາມາເວົ້າເລື່ອງລາວຂອງຄົນນັ້ນນີ້ ເຂົາຖືກກັນບໍ່? ອັດທະຍາໄສຂອງຜູ້ເວົ້ານີ້ເປັນແນວໃດ? ຂີ້ອິດສາໝູ່ບໍ່? ຕ້ອງເບິ່ງພ້ອມເດ້ ບໍ່ຊັ້ນເຮົາຈະຫຼົງກົນເຂົາເຈົ້າຂະໜາດໃດ. ເຮົາກໍຕ້ອງເບິ່ງສັງເກດ ໂອ້ຍ ແມ່ອອກຜູ້ນີ້ ພໍ່ອອກຜູ້ນັ້ນ ມານຍາຫຼາຍເດີ. ເຊື່ອໄດ້ ແຕ່ວ່າຢ່າສູ່ໄປເຕັມທີ່. ບາງທີຕ້ອງເປັນແບບນີ້ເດ້ເນາະ. ເພາະຄົນອິດສາກັນແລ້ວ ມັນສາມາດຖິ້ມ ພາສາບ້ານອາດຕະມາ ພາສາບ້ານນອກເດ້ ພາສາບ້ານນອກເອີ້ນວ່າຖິ້ມຂີ້ໃສ່ໝູ່ ມັກຖິ້ມຂີ້ໃສ່ໝູ່. ຄົນເຮົານີ້ ອັນໃດບໍ່ດີໝູ່ໝົດ ອັນໃດດີດຶງເຂົ້າຫາຕົວເອງໝົດ. ຄົນເຮົານີ້ເປັນແບບນີ້ໄດ້. ພວກເດຍລະຖີນີ້ຄືກັນ ເຮັດຈັ່ງໃດເຂົາຊິຊັງພະພຸດທະເຈົ້າ ລາບສັກກາລະຊິເສື່ອມຂາຍ. ເອົາແຫຼະ ເອົາຈັ່ງຊີ້ດີກວ່າ ເຮົາຈະຫາອຸບາຍເຮັດໃຫ້ພະສະມະນະໂຄດົມນີ້ເສື່ອມກຽດ. ຊິເອົາລາບສັກກາລະເຂົ້າໄປຫາ ພະພຸດທະເຈົ້າກໍບໍ່ເອົາແລ້ວນີ້ເນາະ ຖິ້ມຮອດລາຊະສົມບັດມາແມ່ນບໍ່? ແຕ່ວ່າມີວິທີໜຶ່ງ ຂ້ອຍຈະໃຊ້ມານຍາຍິງນີ້ແຫຼະຈັດການ ຈະເອົາຜູ້ຍິງໄປຈັດການສະມະນະໂຄດົມ. ທີ່ຜູ້ຍິງເຂົ້າວັດດຸໆ ດຸໆຫັ້ນນະ ຫຼາຍໆຄົນນີ້ຕັ້ງໃຈມາເຮັດບຸນເຮັດກຸສົນເດ້ ແຕ່ບາງຄົນນີ້ຕັ້ງໃຈກຳຈັດພະສົງກໍມີເດ້. ຕ້ອງລະວັງເດີ ອັນນີ້ເດີ ຄູບາອາຈານຄືກັນເດ້. ເຫັນເຂົາມາເວົ້າມ່ວນສະອິດສະອ້ອຍ ເອົາຂອງມາຖວາຍ ຢ່າໄປໄວ້ໃຈເດີ ຄົນໃດເດີ ໄວ້ໃຈບໍ່ໄດ້ເນາະ. ອັນນີ້ຄືກັນເລີຍ ຊອກຫາແລ້ວບັດນີ້ແມ່ນຜູ້ໃດທີ່ຈະເປັນຜູ້ທີ່ພໍທີ່ຈະເຮັດໃຫ້ກຽດຂອງພະສະມະນະໂຄດົມນີ້ເສື່ອມເສຍໄດ້ວ່າຊັ້ນ. ນຶກເຖິງ ໂອ້ຍ ນາງອັນນັ້ນເດ້ ເພິ່ນກໍລວມກັນ ນາງຈິນຈະມານະວິກາເດ້ ລາວເປັນຜູ້ຈົບຜູ້ງາມ ແລະ ລາວສັດທາພວກເຮົາອີກເດ້. ເອົາສັດທາຂອງລາວນີ້ແຫຼະມາກຳຈັດພະໂຄດົມ ເພິ່ນວ່າ. ໄອ້ຄົນທີ່ມີສັດທາແລ້ວນີ້ນະ ແມ່ນບໍ່ ຄັນບໍ່ມີປັນຍາປະກອບນີ້ ມັນງົມງາຍ ມັນລຸ່ມຫຼົງເດ້. ສັດທາເປັນຝັກຝ່າຍແຫ່ງຄວາມລຸ່ມຫຼົງ. ອາດຕະມາຍັງມັກຄຳເວົ້າຂອງຫຼວງພໍ່ຊາ ຂອງທ່ານອາຈານຊະຍະສາໂລເນາະ ເພິ່ນເວົ້າໄວ້ ເພິ່ນບອກວ່າ ສັດທາ ຄວາມເຫຼື້ອມໃສທີ່ບໍ່ປະກອບດ້ວຍປັນຍານີ້ ເປັນຝັກຝ່າຍແຫ່ງຄວາມບ້າຄັ້ງ ເພິ່ນວ່າ. ແມ່ນຫຍັງຄວາມບ້າຄັ້ງອະ ພິມພາພອນ? ອັນໃດກໍຖືກໝົດ ບາດນີ້ ອັນຜູ້ທີ່ເຮົາເຫຼື້ອມໃສສັດທາຫັ້ນນະ ດີໝົດ. ຜູ້ອື່ນແຕະບໍ່ໄດ້ ແຕະຄົນທີ່ເຮົາເຫຼື້ອມໃສສັດທານີ້. ເບິ່ງແມ່ສັງຄົມຊຸມື້ນີ້ ຂໍແຄ່ຖືກໃຈຂ້ອຍ ຂ້ອຍວ່າດີ. ຜູ້ໃດຊິດີປານໃດກໍຕາມ ຄັນບໍ່ຖືກໃຈຂ້ອຍ ຂ້ອຍວ່າບໍ່ດີ ແມ່ນບໍ່? ອັນນີ້ຄືກັນແຫຼະ ຄັນເຂົາສັດທາແລ້ວຢ່າໄປແຕະເດ້ ແຕະຜູ້ທີ່ເຂົາເຫຼື້ອມໃສສັດທາ. ນາງອັນນີ້ກໍຄືກັນ ບໍ່ມີປັນຍາ ເປັນຄົນທີ່ສະຫຼາດແຕ່ບໍ່ມີປັນຍາ. ເຂົ້າໃຈຄຳວ່າສະຫຼາດແຕ່ບໍ່ມີປັນຍາບໍ່? ສະຫຼາດແກມໂກງ, ສະຫຼາດເຮັດແນວບໍ່ດີ, ແຕ່ວ່າບໍ່ມີປັນຍາ ຄືບໍ່ມີຄວາມຮູ້ວ່າອັນໃດເປັນຜິດເປັນຊອບ. ພວກນີ້ກໍຕົກລົງກັນ, ຄັນນາງຄົນນີ້ເຂົ້າມາຫາພວກເຮົາ ບໍ່ຕ້ອງລົມກັບລາວເດີ້ ວ່າຊັ້ນ. ເຂົາກໍຕົກລົງກັນຈົບດີເດ້ ພວກເດຍລະຖີ. ນາງອັນນີ້ກໍເຂົ້າໄປແລ້ວ ນາງຈິນຈະມະນາວິກາ. ພໍເຂົ້າໄປເຫັນ, ນະມັດສະການພະຄຸນເຈົ້າ, ພະຄຸນເຈົ້າທັງຫຼາຍສະບາຍດີບໍ່? ງຽບກິບ. ສອງລອບ ສາມລອບ ເຂົາກໍບໍ່ເວົ້ານຳ ໄອ້ພວກເດຍລະຖີນີ້ເນາະ, ພວກນັກບວດນອກສາສະໜາຫັ້ນນະ. ນາງອັນນີ້ກໍເລີຍເວົ້າຂຶ້ນ, ພະຄຸນເຈົ້າທັງຫຼາຍ, ຂ້ານ້ອຍເຮັດຫຍັງໃຫ້ພວກທ່ານບໍ່ພໍໃຈ? ຂ້ານ້ອຍເຮັດຜິດອັນໃດບອກຂ້ານ້ອຍ, ຂ້ານ້ອຍຊິປັບປຸງແກ້ໄຂປ່ຽນແປງ ວ່າຊັ້ນ. ລາວກໍເວົ້າແຫຼະ, ເຈົ້າເຫັນບໍ່ ພະສະມະນະໂຄດົມບຽດບຽນພວກເຮົາດຽວນີ້, ລາບສັກກາລະ ຊື່ສຽງກຽດຕິຍົດຂອງພວກເຮົາຫາຍເບິດ, ຄົນຫຼັ່ງໄຫຼເຂົ້າໄປຫາພະສະມະນະໂຄດົມໝົດ. ເຈົ້າເຮັດຄືຄົນຕາບອດຢູ່ນີ້ເນາະ, ເຈົ້າບໍ່ເຫັນຫວາ? ໂອ້ ກາຍເປັນຄວາມຜິດຂອງໝູ່ເບິ່ງແມ, ຕົວເອງບໍ່ໜ້າເຫຼື້ອມໃສ ກາຍເປັນຄວາມຜິດຂອງຄົນອື່ນ. ຄົນເຮົານີ້ເນາະ ແບບນີ້ກໍມີເດ້ນີ້. ຂ້ານ້ອຍຊິຊ່ອຍໄດ້ຈັ່ງໃດ ວ່າຊັ້ນ. ນາງອັນນີ້ກໍສັດທາ, ສັດທາບໍ່ມຶນຫູບໍ່ມຶນຕາ. ຂ້ານ້ອຍຊິຊ່ອຍໄດ້ຈັ່ງໃດ? ເຈົ້າຕ້ອງຫາວິທີເຮັດໃຫ້ພະສະມະນະໂຄດົມເສື່ອມກຽດ, ຕ້ອງເອົາໂຕເຈົ້າເຂົ້າໄປແລກ ວ່າຊັ້ນ. ໂດຍ ຂ້ານ້ອຍຊິເຮັດ ວ່າຊັ້ນ, ຂ້ານ້ອຍມອບກາຍຖວາຍຊີວິດແກ່ພະຄຸນເຈົ້າທັງຫຼາຍ ວ່າຊັ້ນ. ຄັນຊັ້ນເປັນເລື່ອງຂອງຂ້ານ້ອຍຈັດການເອງ, ບໍ່ຕ້ອງຫ່ວງເລື່ອງມານຍາຍິງນີ້, ເຊື່ອໃຈຂ້ານ້ອຍໂລດ ເພິ່ນວ່າ. ໂອ້ ລາວກໍຈັດການເລີຍໄດ໋. ເຮັດນຳທ່າເຂົ້າໄປວັດບາດນີ້. ຕອນແລງໆມາເຂົ້າໄປວັດໄດ໋. ຄົນອື່ນກຳລັງກັບຈາກວັດ, ລາວເຂົ້າໄປວັດ. ຕື່ນເຊົ້າມາ ຄົນອື່ນຈະເຂົ້າໄປວັດ, ລາວອອກມາຈາກວັດ. ເຮັດແບບນີ້ໄປຫຼາຍມື້ຫຼາຍເວັນ, ຄົນກໍສົງໄສ, ເອ ນາງອັນນີ້ເປັນຫຍັງ? ຕອນເຊົ້າລາວອອກມາແຕ່ວັດ, ຕອນແລງລາວກໍເຂົ້າໄປວັດ. ອີຫຼ້າ ເຈົ້າໄປໃສມາ? ແຕ່ລະມື້ຄືວ່າເຫັນເຈົ້າອອກມາແຕ່ວັດແຕ່ເຊົ້າ, ຕອນແລງເລີຍເຫັນເຂົ້າໄປວັດ. ບໍ່ຕ້ອງມາສົນກັບຂ້ອຍ ເພິ່ນວ່າ, ເລື່ອງຂອງຂ້ອຍ. ຜູ້ໃດເພິ່ນຢາກເຮັດໃຫ້ເຂົາເຈົ້າສົງໄສຕື່ມຫັ້ນນະ. ຫຼາຍມື້ຫຼາຍເວັນໄປ ເຂົາກໍຖາມອີກ, ອີຫຼ້າ ເຈົ້າໄປເຮັດອີຫຍັງ ຄືວ່າໄປຊຸມື້ຊຸມື້ແທ້? ຢາກຮູ້ຫວາ ເພິ່ນວ່າ. ກໍຢາກຮູ້ຕົວະ, ຂ້ອຍກໍໄປນອນກັບພະພຸດທະເຈົ້າຫັ້ນຕົວະ, ໄປນອນກັບພະສະມະນະໂຄດົມຫັ້ນຕົວະ ວ່າຊັ້ນ. ໄປນອນກັບສາດສະດາຂອງພວກເຈົ້າຫັ້ນແຫຼະ ວ່າຊັ້ນ, ໄປສະໜອງຄວາມໃຄ່ຂອງພະສາດສະດາຂອງພວກເຈົ້າ ວ່າຊັ້ນ. ໂທ້ເນາະ, ໄອ້ຄົນທີ່ບໍ່ມີສັດທາ, ສັດທາເຂົາເຈົ້າຍັງບໍ່ເຂັ້ມແຂງນະ, ເຊື່ອບໍ່ລະບາດນີ້? ສົງໄສແມ່ນແທ້ໆ, ເບິ່ງນາງອັນນີ້ໄປວັດຊຸມື້ແບບນີ້. ຢ້ານແມ່ນຄືລາວເວົ້າໄດ໋ນີ້ເດ້. ຜູ້ໃດ? ໄອ້ພວກທີ່ມີສັດທາແລ້ວເດຊັ້ນນະ, ບັນລຸໂສດາບັນເປັນຕົ້ນແລ້ວເດ້. ໂອ້ ນາງອັນນີ້ກຳລັງກົ້ມຈັບອຸດຈະລະດຶກໃສ່ພະອາທິດເນາະ. ກຳລັງໄປຈັບອຸດຈະລະນີ້ໄປດຶກໃສ່ພະອາທິດວ່າຊັ້ນ. ເຮັດແນວບໍ່ເຮັດ, ເຮັດແນວບໍ່ເຮັດແລ້ວນາງອັນນີ້ນະ ວ່າຊັ້ນນີ້. ລາວກໍບໍ່ຍອມໃດ໋, ຫຼາຍມື້ຫຼາຍເວັນຂຶ້ນ ລາວກໍເອົາໄມ້ ເຂົາເອີ້ນໄມ້ຄາງຄົບ ເອົາມາທຸບແຂນທຸບຂາລາວນີ້, ທຸບໃສ່ ລັນໃສ່ແຂນໃສ່ຂາ, ທຸບໃສ່ແຂນໃສ່ຂາ, ແຂນຂາກໍບວມຂຶ້ນ ຄືຄົນມີລູກນີ້ລະບໍເນາະ ແມ່ນບໍ່? ລາວເຮັດຄືຫຼາຍນະ, ຄົນມີລູກແລ້ວຕຸ້ຍຂຶ້ນບໍ່? ພວກແມ່ອອກວ່າ ມັນຈະຕຸ້ຍຂຶ້ນເນາະ, ບວມຂຶ້ນເນຍ. ລາວກໍເຮັດຄື ເອົາໄມ້ມາຍັດໃສ່ທ້ອງບາດນີ້, ມັດໄວ້ນຳທ້ອງນີ້, ເຮັດຄືຄົນມີລູກນີ້. ຫຼາຍເດືອນເຂົ້າ, ຫຼາຍເດືອນເຂົ້າ, 8 ເດືອນ 9 ເດືອນໄດ້ບາດນີ້ເນາະ. ຄົນກຳລັງຟັງທຳເຕັມຢູ່, ພະພຸດທະເຈົ້າກໍນັ່ງເທດຢູ່. ມາເລີຍລາວກໍໄດ້ ຍ່າງເຂົ້າມາທ່າມກາງຊີ້ໜ້າພະພຸດທະເຈົ້າ. ພະສະມະນະໂຄດົມນີ້ດີແຕ່ເວົ້າເນາະ, ເວົ້າເກັ່ງເນາະເຈົ້າເນາະ, ເທດເກັ່ງເນາະ ວ່າຊັ້ນ. ການບໍລິຫານຄັນຂອງເມຍເຈົ້ານີ້ ເຈົ້າຄືບໍ່ຮູ້ເຮັດແດ່ ເພິ່ນວ່າ. ເຮັດໃຫ້ຂ້ອຍມີລູກແລ້ວເຈົ້າບໍ່ຊ່ອຍຂ້ອຍບໍລິຫານເລີຍເນາະ, ບໍ່ຊ່ອຍຂ້ອຍເບິ່ງທ້ອງເບິ່ງຄັນຂ້ອຍເລີຍເນາະ, ມານັ່ງເທດໃສ່ເນາະເຈົ້າເນາະ. ໂທ້ ເດືອດຮ້ອນຕິລະ, ຊາວບ້ານບາງຄົນກໍຕົກໃຈ, ແມ່ນແທ້ໆບໍ່ແບບນີ້ນະ? ພວກທີ່ມີສັດທາກໍ ຖ້າເບິ່ງມື້ນີ້ ເຮົາຊິເບິ່ງພຸດທະລີລາວ່າພະພຸດທະເຈົ້າຈະປາບນາງອັນນີ້ແບບໃດ, ຈະປາບນາງອັນນີ້ແບບໃດ. ເຫັນບໍ່ ເຮົາສວດພາຫຸງຫັ້ນນະ, ເຮົາສວດພາຫຸງ ເວົ້າເລື່ອງຂອງນາງຈິນຈະມານະວິການີ້ ໄປເຮັດແບບນັ້ນ ພະພຸດທະເຈົ້າປາບລາວດ້ວຍສັດຈະ ເພິ່ນກໍເວົ້າໄປແບບນີ້ ເຫັນບໍ່? ເດືອດຮ້ອນຮອດພະອິນບາດນີ້ ທ້າວສັກກະເທວະລາດອາສະນະຮ້ອນເລີຍເດ້ນີ້ ກໍເລີຍເລັງຍານໄປເບິ່ງ ໂອ້ຍ ນາງຈິນຈະມານະວິກາໄປບຽດບຽນພະພຸດທະເຈົ້າແລ້ວວ່າຊັ້ນ. ໃນເທບພະບຸດຄູ່ໃຈມາ ເຈົ້າຈົ່ງໄປກຳຈັດນາງອັນນີ້ ເຮັດໃຫ້ນາງອັນນີ້ນີ້ນະພິນາດ ຄືເຮັດໃຫ້ລາວນີ້ນະປາກົດຕາມຄວາມເປັນຈິງ. ພວກເທບພະບຸດທັງຫຼາຍກະປອມໂຕເປັນໜູເນາະ ແປງກາຍເປັນໜູ. ພະທ້າວສັກກະເທວະລາດກໍຄືກັນ ເຮັດເປັນລົມໄປພັດ ໄປພັດຜ້າລາວອອກຫັ້ນນະ. ພວກນັ້ນກໍປອມເປັນໜູໄປກັດສາຍອັນທີ່ລາວມັດອັນໄມ້ຫັ້ນນະ. ພໍກັດແລ້ວກໍລົມພັດອອກມາ ທ່ອນໄມ້ທີ່ລາວເອົາໄປໃສ່ທ້ອງລາວກໍຕົກລົງ ທຸບດ້ວຍປາຍຕີນ ໂປ້ຕີນຈົນແຕກ ບໍ່ທຳມະດາເດ້. ລາວເຮັດຂະໜາດນັ້ນນະ ເຮັດຄືຄົນມີລູກແທ້ນະ. ຊາວບ້ານຊາວເມືອງເຫັນວ່າ ໂອ້ຍ ນາງອັນນີ້ນາງຂີ້ຕົວະ ກ່າວຕູພະພຸດທະເຈົ້າ ລຸກຂຶ້ນພ້ອມກັນໝົດສູ່ຄົນ ຈັກຝ່າມື ຈັກກຳປັ້ນເນາະ ຈັກໄມ້ຄ້ອນ ຈັກກ້ອນດິນ ທຸບຕີແມ່ອອກ ເລືອດແຕກສະພຸ້ນແຫຼະເນາະ. ລາກອອກໄປເລີຍຕໍ່ໜ້າພະພຸດທະເຈົ້ານະ ລາກອອກໄປ ໄປຮອດໜ້າວັດພະເຊຕະວັນກໍໂຍນຖິ້ມໄປເລີຍ. ພໍແຕ່ວິດຂອງພະເນດ ວິດຂອງຈັກຂຸຂອງພະພຸດທະເຈົ້າ ແຜ່ນດິນໃຫຍ່ນີ້ແບ່ງອອກເລີຍ. ທໍລະນີສູບຕາຍໄປເກີດໃນອະເວຈີນະລົກນະ. ຄັນຜູ້ໃດເຄີຍໄປຟັງເວດສັນຕະລະຊາດົກ ເພິ່ນຈະເວົ້າເນາະ ນາງຈິນຈະມານະວິການີ້ນະ ແຜ່ນດິນສູບເນາະ. ອະດີດຊາດລາວກໍຄືໃຜ? ອະດີດຊາດລາວອະ ອະດີດຊາດຂອງນາງຈິນຈະມານະວິກາ ນາງອະມິດຕະຕາ ເມຍຂອງສຸຍສົກ. ສຸຍສົກຫັ້ນນະ ປັດຈຸບັນມາເປັນພະເທວະທັດ. ນາງອະມິດຕະຕານະ ປັດຈຸບັນມາເປັນນາງຈິນຈະມານະວິການີ້. ຫຼັງຈາກນັ້ນຊາວບ້ານຊາວເມືອງກໍເຂົ້າອົກເຂົ້າໃຈພະພຸດທະເຈົ້າເນາະ. ພະພຸດທະເຈົ້າກໍເລົ່າເລື່ອງລາວສູ່ຟັງວ່າ ນາງຄົນນີ້ນີ້ນະ ບໍ່ໄດ້ມາປະທຸດສະຮ້າຍຂ້ອຍ ບໍ່ໄດ້ມາກ່າວຕູຂ້ອຍນີ້ ຕັ້ງແຕ່ຊາດນີ້ເດ້. ໃນຊາດອະດີດກໍເຄີຍເຮັດມາແລ້ວ. ເພິ່ນກໍເລົ່າອະດີດນິທານມາ. ມື້ນີ້ອາດຕະມາຈະບໍ່ເວົ້າອະດີດນິທານ ເພາະວ່າເວລາໜ້ອຍເນາະ. ແລ້ວກໍເລີຍມາຕັດຄາຖາຄາຖາໜຶ່ງເອົາໄວ້ ເອກັງທຳມັງອະຕີຕັດສະ. ບາງບ່ອນເພິ່ນໃຊ້ຄຳວ່າ ເອກະທຳມະມະຕີຕັດສະ ມຸສາວະທິດສະຊັນຕຸໂນ ວິຕິນນະປະລະໂລກັດສະ ນັດຖິປາປັງອາກາລິຍັງ. ບຸກຄົນຜູ້ກ້າວລ່ວງທຳອັນເອກຄືສັດຈະເສຍແລ້ວ ມີປົກກະຕິກ່າວມຸສາວາດ, ເປັນຜູ້ມີປະລະໂລກອັນລະຖິ້ມເສຍແລ້ວ ຈະບໍ່ເຮັດກຳຊົ່ວອື່ນບໍ່ມີດອກ ເພິ່ນວ່າ. ບໍ່ມີ. ຄັນຜູ້ໃດກໍຕາມບໍ່ມີສັດຈະ, ຖິ້ມສັດຈະ, ມີປົກກະຕິເວົ້າແຕ່ຄວາມເທັດ, ເວົ້າແຕ່ຄວາມບໍ່ຈິງ, ເວົ້າມາ 10 ຄຳ ກໍຍັງບໍ່ເປັນຄຳຈິງຄຳໜຶ່ງ. ເຂົາມີປົກກະຕິກ່າວຄຳບໍ່ຈິງຢູ່ແບບນີ້ ຊື່ວ່າມີປະລະໂລກອັນລະແລ້ວ. ມະນຸດສົມບັດ, ສະຫວັນສົມບັດ, ນິບພານສົມບັດທີ່ຈະເຂົ້າເຖິງໃນໂລກໜ້ານີ້ ເຂົາຖິ້ມໝົດລະ. ບໍ່ມີສຸຄະຕິເປັນທີ່ໄປໃນເບື້ອງໜ້າແລ້ວວ່າຊັ້ນ. ບໍ່ຈຳເປັນຕ້ອງເວົ້າເຖິງມັກຜົນນິບພານດອກ ເພິ່ນວ່າ. ແມ້ແຕ່ເຂົາຈະເອົາໂຕເອງໃຫ້ໄປເກີດເປັນມະນຸດ, ໃຫ້ໄດ້ມະນຸດສົມບັດ, ໃຫ້ໄປເກີດເປັນເທວະດາ, ໃຫ້ໄດ້ສະຫວັນສົມບັດນີ້ ກໍຍັງເປັນໄປບໍ່ໄດ້ແລ້ວ. ຄົນມີປົກກະຕິກ່າວມຸສາວາດນີ້ນະ ວ່າຊັ້ນ. ແລະຈະບໍ່ເຮັດກຳຊົ່ວອື່ນນີ້ບໍ່ມີ. ເຂົາກ້າຕົວະ ເຂົາຕ້ອງກ້າເຮັດກຳຊົ່ວອື່ນໝົດ. ອາດຕະມາຈຶ່ງບໍ່ຄ່ອຍມັກຄົນປະເພດນີ້. ບໍ່ຢາກຢູ່ໃກ້ອາດຕະມານະ ເພາະບໍ່ຮູ້ວ່າເຂົາຈະເວົ້າຄວາມຈິງຕອນໃດ, ຈະເອົາຄວາມຈິງໄດ້ຕອນໃດ. ອາດຕະມາບໍ່ມັກ ແລະເຮັດບຸນແຕ່ລະເທື່ອ ປາດຖະໜາຂໍຢ່າໃຫ້ພົບພໍ້ຄົນແບບນີ້. ຄົນສອງປະເພດທີ່ອາດຕະມາບໍ່ມັກທີ່ສຸດໃນໂລກອັນນີ້ ບໍ່ແມ່ນຄົນດ່າເກັ່ງເດ້. ບໍ່ມັກຄົນຂີ້ຕົວະກັບຄົນຂີ້ລັກ. ຄົນຂີ້ລັກ ຄົນຂີ້ໂກງນີ້ ໂອ້ຍ ອາດຕະມາແມ່ນເບື່ອນະ, ເບື່ອຄັກເບື່ອແນ່ກັບຄົນຂີ້ຕົວະນີ້ນະ. ບໍ່ຢາກຢູ່ໃກ້ເລີຍ, ໜ້າກໍຍັງບໍ່ຢາກແນມພຸ້ນນະ. ບໍ່ມັກພຶດຕິກຳຂອງເຂົາເຈົ້ານະເນາະ. ບໍ່ຮູ້ວ່າເຂົາຈະມາຕັດຮອນປະໂຫຍດເຮົາຕອນໃດ, ຈະເອົາຄວາມຕົວະຄວາມລັກມາ. ມາຕັດຮອນປະໂຫຍດເຮົາຕອນໃດ. ປາດຖະໜາແບບນັ້ນ ອາດຕະມານີ້ນະ ບໍ່ຢາກຢູ່ໃກ້. ສະແດງທຳຢູ່ຕອນນີ້ຄືກັນ ຂໍໃຫ້ບຸນນີ້ເປັນປັດໄຈ ຢ່າໃຫ້ຢູ່ໃກ້ ຢ່າໃຫ້ເຂົ້າໃກ້ ຢ່າໃຫ້ພົບພໍ້ຄົນມັກຕົວະ ຄົນມັກລັກນີ້ ບໍ່ມັກຫຼາຍເນາະ ບໍ່ມັກແຮງ. ຖາມວ່າຄົນເຮັດບໍ່ດີຢ່າງອື່ນກໍມັກຢູ່ບໍ່? ກໍບໍ່ມັກຫັ້ນແຫຼະ ແຕ່ວ່າອັນນີ້ມັນແຮງກວ່າໝູ່ຫັ້ນນະ ມັນແຮງກວ່າໝູ່. ແຕ່ຄົນເຮົາໃນສັງຄົມປັດຈຸບັນນີ້ ດັນເປັນຄົນມັກຕົວະເສຍສ່ວນຫຼາຍເນາະ ເພາະວ່າຄົນທັງຫຼາຍນີ້ນະ ສັນລະເສີນຄວາມຂີ້ຕົວະ. ໄປເບິ່ງແມ ຜູ້ໃດຂີ້ຕົວະເກັ່ງ ດັງໃນໂລກໂຊຊຽວອັນນີ້ ດັງ ມີຄົນນິຍົມຊົມຊອບ ໄດ້ຂາຍເຄື່ອງ ໄດ້ຂາຍຂອງ ແມ່ນບໍ່? ເຂົາເອົາເລື່ອງມາເຮັດໃຫ້ເຮົາເບິ່ງ ເລື່ອງຂີ້ຕົວະທັງນັ້ນ ແມ່ນບໍ່ ພວກເຈົ້າວ່າ? ແມ່ນ ແມ່ນໂພດແຫຼະ. ພະສຳມາສຳພຸດທະເຈົ້າເວົ້າໄວ້ແບບນີ້ວ່າ ພິກຂຸທັງຫຼາຍ, ຄົນສາມປະເພດມີປາກົດຢູ່ໃນໂລກ. ສາມປະເພດເປັນແບບໃດ? ຈື່ເດີດວງດາວເດີ. ໃຫ້ເຈົ້າຈື່ ເຈົ້າຈື່ຂໍ້ໜຶ່ງ, ສາຍປ່ານຈື່ຂໍ້ໜຶ່ງ, ແຕງລິນຈື່ຂໍ້ໜຶ່ງເນາະ. ໜຶ່ງ ຄົນປາກເໝັນ, ສອງ ຄົນປາກຫອມ, ສາມ ຄົນປາກຫວານ. ສາມຄົນນີ້ມີປາກົດຢູ່ໃນໂລກ ເພິ່ນວ່າ. ຈື່ບໍ່? ປາກເໝັນ, ປາກຫອມ, ປາກຫວານ. ພິກຂຸທັງຫຼາຍ, ບຸກຄົນຜູ້ປາກເໝັນເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ຖືກຄົນອື່ນນຳໄປສູ່ໂຮງສຸສານ, ໄປຕໍ່ໜ້າພະລາຊາ, ຕໍ່ໜ້າພວກກະສັດ, ພວກພາມ, ພວກສະມະນະທັງຫຼາຍກໍຕາມ, ຕໍ່ໜ້າຍາດພີ່ນ້ອງກໍຕາມ, ໄປເປັນສັກຂີພະຍານ. ເຂົາກ່າວແບບນີ້ວ່າ, ທ່ານຜູ້ຈະເລີນ, ທ່ານຮູ້ອັນໃດ ຈົ່ງກ່າວວ່າຮູ້, ເຫັນອັນໃດ ຈົ່ງກ່າວວ່າເຫັນ, ບໍ່ຮູ້ອັນໃດ ໃຫ້ກ່າວວ່າບໍ່ຮູ້, ບໍ່ເຫັນອັນໃດ ໃຫ້ກ່າວວ່າບໍ່ເຫັນ. ເຂົາຖືກນຳໄປເປັນສັກຂີພະຍານແບບນີ້, ສິ່ງບໍ່ຮູ້ກ່າວວ່າຮູ້, ສິ່ງບໍ່ເຫັນກ່າວວ່າເຫັນ, ສິ່ງທີ່ຮູ້ທີ່ເຫັນກັບກ່າວວ່າບໍ່ຮູ້ບໍ່ເຫັນ. ອັນໃດຮູ້ເຫັນພັດວ່າບໍ່ຮູ້ບໍ່ເຫັນ, ອັນໃດບໍ່ຮູ້ບໍ່ເຫັນພັດວ່າຮູ້ວ່າເຫັນ. ເຂົາກ່າວເທັດທັງທີ່ຮູ້ໂຕ, ເພາະເຫດແຫ່ງຕົນເອງແດ່, ເພາະເຫດແຫ່ງຜູ້ອື່ນແດ່, ເພາະເຫດແຫ່ງຊັບສົມບັດວັດຖຸເຂົ້າຂອງເລັກໆນ້ອຍໆແດ່. ນີ້ແຫຼະພິກຂຸທັງຫຼາຍຮຽກວ່າຄົນປາກເໝັນ. ແປງຟັນມື້ລະ 10 ຮອບ, ສີດແນວເຂົ້າໄປດັບກິ່ນອີກຕ່າງຫາກ, ກິ່ນປາກຫອມຫວຍໆ, ແຕ່ອັນນີ້ເອີ້ນວ່າຄົນປາກເໝັນ. ເຂົ້າໃຈປະ? ນີ້ເອີ້ນວ່າຄົນປາກເໝັນ. ຍ້ອນຫຍັງ? ຄຳຕົວະນີ້ເອີ້ນວ່າສິ່ງທີ່ເຮັດໃຫ້ບຸກຄົນນັ້ນເໝືອນກັບຄົນເນົ່າຄົນເໝັນ. ເວົ້າງ່າຍໆ ຄືກ່າວເທັດທັງທີ່ຮູ້ໂຕຢູ່ນີ້ນະ, ເອີ້ນວ່າຄົນປາກເໝັນ. ບາງຄົນນີ້ເຫັນແກ່ຕົວເອງ, ຄັນບໍ່ເວົ້າຕົວະ ຕົວເອງກະຈະປະສົບໂທດປະສົບທຸກເດ້. ຄັນບໍ່ຕົວະນີ້ ເຂົາຊິດ່າ ຊິວ່າ ຊິທຸບ ຊິຕີເດ້, ເຂົາຊິຈັບ ຊິກຸມເດ້, ເຂົາຊິຂ້າ ຊິແກ່ງເດ້. ຕົວະ ເຫັນແກ່ຕົວເອງ. ບາງຄົນເຫັນແກ່ຜູ້ອື່ນ. ໂອ້ ຜູ້ນີ້ເປັນຍາດຂອງເຮົາເດ້, ຜູ້ນີ້ເປັນພີ່ນ້ອງຂອງເຮົາເດ້, ຜູ້ນີ້ເປັນອ້າຍເອື້ອຍນ້ອງ, ຜູ້ນີ້ເປັນມິດສະຫາຍເດ້, ຜູ້ນີ້ເປັນຄົນທີ່ເຮົາເຄົາລົບນັບຖືເດ້. ຄັນເຮົາບໍ່ຕົວະນີ້, ຄັນເວົ້າຄວາມຈິງໄປນີ້, ເຂົາຊິຖືກຈັບກຸມຄຸມຂັງ, ຊິຖືກດ່າຖືກວ່າ, ຊິຖືກທຸບຖືກຕີ ຖືກຂ້າຖືກແກ່ງເດ້. ເອົາລະ ເຮົາຈະຕົວະດີກວ່າ, ຍອມຕົວະເພື່ອຄົນອື່ນ. ອັນນີ້ມີບໍ່ແບບນີ້? ເພາະຈັ່ງຊີ້ມີເນາະ. ບຸກຄົນບາງຄົນໃນໂລກນີ້ນີ້ນະ ຍອມຕົວະເພື່ອໃຫ້ໄດ້ເງິນທອງ, ໃຫ້ໄດ້ລາບຍົດ, ໃຫ້ໄດ້ສັນລະເສີນ, ໃຫ້ມີຄົນກາບໄຫວ້ບູຊາ, ໃຫ້ມີວັດຖຸອຸປະກອນເຂົ້າມາຫາຕົວເອງ. ນີ້ກະມີ. ມີບໍ່ພວກທ່ານວ່າ? ຄົນຕົວະແບບນີ້ ບໍ່ແມ່ນມີດອກ, ອາດຕະມາວ່າຫຼາຍໆ ໃນສັງຄົມປັດຈຸບັນນີ້ ຫຼາຍແທ້ຫຼາຍວ່າ. ຄືຊິບໍ່ແມ່ນຊຽງຢີດອກເນາະ ແມ່ນບໍ່ຊຽງຢີ? ຂໍໃຫ້ຢ່າເປັນເຈົ້າເດີ ຢ່າຕົວະທັງທີ່ຮູ້ຢູ່. ພະພຸດທະເຈົ້າໄດ້ບອກວ່າ ນີ້ເອີ້ນວ່າຄົນປາກເໝັນເດີ ເພິ່ນວ່າຄົນປາກເໝັນ. ເອົາມາຕວດສອບຕົວເອງເດີ ມີບໍ່ອັນປາກເໝັນໃນເຮົານີ້? ຄັນມີກໍຕ້ອງແປງຊະ ໃຊ້ສັດຈະມາແປງ ມາແປງແຂ້ວເຮົາ. ບາງຄົນນີ້ ໂອ້ ຢູ່ໃກ້ກໍຢູ່ບໍ່ໄດ້ ອັນກິ່ນປາກເພິ່ນຫັ້ນນະ ແຕ່ບໍ່ເວົ້າແຕ່ຄວາມຈິງ. ຄົນນີ້ກໍໜ້າຄົບເນາະ ໜ້າຄົບເດ້ ໜ້າຄົບຄ້າສະມາຄົມ. ເອີ້ນວ່າຄົນປາກຫອມ ກິ່ນປາກເໝັນກໍຢ່າ ແຕ່ວ່າສັດຈະມັນເຮັດໃຫ້ຫອມ. ສອງ ຄົນປາກຫອມ. ພິກຂຸທັງຫຼາຍ, ຄົນປາກຫອມເປັນແນວໃດ? ບຸກຄົນບາງຄົນໃນໂລກນີ້ນີ້ນະ ຖືກນຳໄປເປັນສັກຂີພະຍານໃນທ່າມກາງກະສັດ, ພາມ, ຄະຫະບໍດີເປັນຕົ້ນ, ໃນທ່າມກາງໂຮງກາງຊານ, ໃນທ່າມກາງໝູ່ຍາດກໍຕາມ, ກ່າວແບບນີ້ວ່າ ເຈົ້າຮູ້ສິ່ງໃດຈົ່ງກ່າວສິ່ງນັ້ນ. ບຸກຄົນນີ້ຖືກຄົນສອບຖາມແບບນັ້ນ, ສິ່ງໃດຮູ້ກ່າວວ່າຮູ້, ສິ່ງໃດບໍ່ຮູ້ກ່າວວ່າບໍ່ຮູ້, ສິ່ງໃດເຫັນກ່າວວ່າເຫັນ, ສິ່ງໃດບໍ່ເຫັນກ່າວວ່າບໍ່ເຫັນ. ເຂົາບໍ່ກ່າວເທັດທັງທີ່ຮູ້ໂຕຢູ່, ເພາະເຫດແຫ່ງຕົນເອງແດ່, ເພາະເຫດແຫ່ງຜູ້ອື່ນແດ່, ເພາະເຫດແຫ່ງອາມິດວັດຖຸອຸປະກອນເລັກໆນ້ອຍໆແດ່. ພິກຂຸທັງຫຼາຍ, ນີ້ແຫຼະຮຽກວ່າຄົນປາກຫອມ. ບໍ່ຍອມຕົວະເພິ່ນນີ້ນະ. ອັນໃດເຫັນກໍວ່າເຫັນ, ອັນໃດບໍ່ເຫັນກໍວ່າບໍ່ເຫັນ, ອັນໃດຮູ້ກໍວ່າຮູ້, ອັນໃດບໍ່ຮູ້ກໍວ່າບໍ່ຮູ້. ບໍ່ເຫັນແກ່ໂຕ. ຂ້ອຍເວົ້າແຕ່ຄວາມຈິງ, ຂ້ອຍຊິເຈັບ, ຊິປ່ວຍ, ຊິເປັນ, ຊິຕາຍ, ຊິຖືກຄົນອື່ນທຸບຕີ ດ່າວ່າ ຈອງຈຳ ຫຼື ຂ້າແກລ້ງກໍຕາມ, ບໍ່, ຂ້ອຍບໍ່ຍອມກ່າວເທັດ. ແມ້ແຕ່ຍາດພີ່ນ້ອງ ຄົນຮັກແພງຂ້ອຍຊິເປັນແນວໃດກໍຕາມ, ຂ້ອຍເວົ້າຄວາມຈິງນີ້, ຂ້ອຍຈະເວົ້າແຕ່ຄວາມຈິງ, ຂ້ອຍບໍ່ໄດ້ສົນໂຕນັ້ນ. ຂ້ອຍບໍ່ເຫັນແກ່ລາບສັກກາລະ, ໃຫ້ຂ້ອຍຕົວະ, ໃຫ້ຂ້ອຍເວົ້າຄວາມບໍ່ຈິງ ເພາະລາບສັກກາລະ ຄຳສັນລະເສີນພວກນີ້ ຂ້ອຍບໍ່ເອົາ, ເພິ່ນວ່າ. ນີ້ແຫຼະເອີ້ນວ່າຄົນປາກຫອມ. ມີບໍ່? ແມ່ຕູ້ແກ້ວເປັນແບບນີ້ບໍ່? ຮະ? ບໍ່, ລາວວ່າ, ລາວບໍ່ເປັນແບບນີ້, ລາວວ່າ. ສະແດງວ່າເປັນປະເພດທີໜຶ່ງເນາະ ແມ່ຕູ້ແກ້ວເນາະ. ປາກເໝັນ. ຄັນປາກຫອມບໍ່ເປັນເດ້. ເປັນຜູ້ປາກຫອມແລ້ວຕິ, ພວກເຮົາກໍຖືສິນກັນແລ້ວເດ້ເນາະ. ບາງຄົນກໍສິນຫ້າ, ແຕ່ວ່າເກືອບທຸກຄົນກໍສິນແປດແລ້ວ. ໜ້າຈະມີ, ອາດຕະມາວ່າໂຕນີ້ນະ. ພິກຂຸທັງຫຼາຍ, ຄົນປາກຫວານເປັນແນວໃດບາດນີ້? ຄົນປາກຫວານເປັນແນວໃດ? ບຸກຄົນບາງຄົນໃນໂລກນີ້ ບໍ່ກ່າວຖ້ອຍຄຳທີ່ຫຍາບຄາຍ, ຕັດຮອນຄວາມຮັກຄວາມແພງຂອງຄົນອື່ນ, ກ່າວແຕ່ຖ້ອຍຄຳທີ່ມ່ວນໄພເລາະສະເໜາະຫູ ເປັນທີ່ພັກທີ່ພໍໃຈຂອງຄົນອື່ນ, ກ່າວແຕ່ຖ້ອຍຄຳຂອງຊາວເມືອງ. ນີ້ແຫຼະ ພິກຂຸທັງຫຼາຍ ຮຽກວ່າຄົນປາກຫວານ. ເວົ້າແຕ່ສິ່ງທີ່ມ່ວນໆເນາະ, ເວົ້າມ່ວນຂະໜາດເລີຍ, ເວົ້າອີ່ຫຍັງກໍເວົ້າມ່ວນ, ຕົວະກໍມ່ວນ ຄົນແບບເນີ້ຍ, ຕົວະກໍໃຊ້ຄຳມ່ວນຕົວະ. ດີບໍ່ແບບເນີ້ຍ? ປາກຫວານແຕ່ເໝັນນີ້ດີບໍ່? ຮະ ແມ່ຕູ້ສີ? ຫວານເໝັນເອົາບໍ່? ຄັນຫອມ ຫວານຫອມນີ້ໄຄເນາະ, ຫວານຫອມນີ້ໄຄ. ແຕ່ບາງຄົນນີ້ປາກເໝັນຊື່ໆ, ເໝັນແລະຂົມອີກບາງຄົນ. ຕົວະແລ້ວບໍ່ພໍ, ໂອ້ຍ ເວົ້າແຕ່ຖ້ອຍຄຳຫຍາບໆຄາຍໆ, ຕັດຮອນຄວາມຮັກຄວາມແພງຂອງຄົນອື່ນເນາະ. ບາງຄົນນີ້ປາກຫອມແຕ່ບໍ່ຫວານ. ອັນນີ້ກໍໄຄແດ່ຢູ່ເດ້, ປາກຫອມແຕ່ບໍ່ຫວານ. ບາງຄົນທັງຫວານທັງຫອມ, ອັນນີ້ດີເນາະ. ຄັນຊັ້ນພວກເຮົານີ້ນະ, ຄັນເປັນຕາຫວານໄດ້ກໍຫວານແດ່ເນາະ, ແຕ່ວ່າຂໍໃຫ້ຫອມກັນແລ້ວກັນ. ນີ້ແຫຼະ ພິກຂຸທັງຫຼາຍ, ຄົນສາມປະເພດນີ້ມີປາກົດຢູ່ໃນໂລກ, ຈື່ບໍ່? ອັນໜຶ່ງເອີ້ນວ່າ ຄົນປະເພດທີໜຶ່ງ ຄູທະພານີ. ຄູທະແປວ່າອຸດຈາລະ, ຂໍອະໄພເດີ, ຄັນພາສາບ້ານເຮົາກໍຂີ້ເນາະ. ຄູທະແປວ່າອຸດຈາລະ, ພານີແປວ່າຜູ້ມີປົກກະຕິກ່າວ, ຜູ້ມີປົກກະຕິກ່າວເໝືອນຄູດ ເໝືອນອຸດຈາລະ, ກໍຄືຜູ້ເວົ້າເໝັນ, ຜູ້ປາກເໝັນນັ້ນເອງເນາະ. ສອງ ຂໍອະໄພ, ປຸບພະພານີ. ປຸບພະ ປຸບຜານີ້ແປວ່າດອກໄມ້. ພານີກໍຄືຜູ້ມີປົກກະຕິກ່າວເໝືອນກັບດອກໄມ້. ດອກໄມ້ນີ້ມັນສົ່ງກິ່ນຫອມແມ່ນບໍ່? ເພິ່ນກໍເລີຍບອກວ່າ ຜູ້ປາກຫອມ ຫຼື ເວົ້າຫອມນະ. ສາມ ມະທຸພານີ. ມະທຸແປວ່ານ້ຳເຜິ້ງ ຫຼື ຂອງຫວານ. ຜູ້ມີປົກກະຕິກ່າວຖ້ອຍຄຳທີ່ອ່ອນຫວານ ເອີ້ນວ່າມະທຸພານີເນາະ. ຈື່ເດີ ຄູທະພານີ, ປຸບພະພານີ, ມະທຸພານີ. ນີ້ແຫຼະ ຄົນສາມປະເພດນີ້ມີປາກົດຢູ່ໃນໂລກ. ເປັນຕາຮັກຕາແພງກ່ອນໝູ່ແມ່ນຜູ້ໃດ? ສາມຄົນນີ້ ປຸບພະພານີ. ບາງເທື່ອເຈົ້າເປັນມະທຸຢູ່ ແຕ່ເຈົ້າຕົວະ ມັນກໍບໍ່ໜ້າພໍໃຈແມ່ນບໍ່? ບໍ່ໜ້າພໍໃຈເນາະ. ເຮົາເປັນປະເພດໃດ ແຕງລິນ? ຮະ? ຕ້ອງເປັນປຸບພະເດີ ຕ້ອງເປັນປຸບພະ ຜານີ ເວົ້າແຕ່ຄວາມຈິງ ເວົ້າແຕ່ຖ້ອຍຄຳທີ່ມັນຫອມ ເປັນທີ່ພໍໃຈຂອງບັນດິດ. ບາງຄົນນີ້ເວົ້າຫວານລ້າໆເດ້ ຫວານ ຫວານນອກເນື້ອໃຈສົ້ມດັ່ງໝາກນາວ ເຄີຍໄດ້ຍິນບໍ່? ແຝງໄປດ້ວຍຄວາມສົ້ມ ກໍຄືເວົ້ານີ້ເວົ້າຫວານຈິງໆ ແຕ່ວ່າລັບຫຼັງນີ້ ໂທ້ ສັບເອົາ ສັບເອົາ ກໍມີບາງຄົນເນາະ ເປັນແບບນີ້ເພິ່ນວ່າ. ແຕ່ບາງຄົນນີ້ລະ ບາງຄົນນີ້ເນາະ ເວົ້າໄດ້ໝົດມື້ ເປັນຄວາມຈິງໜ້ອຍໜຶ່ງ. ບາງເທື່ອກໍເວົ້າໄປຊື່ໆ ແລ້ວບໍ່ຄິດຊິເຮັດຕາມຈັກໜ້ອຍດອກ. ເຄີຍໄດ້ຍິນບໍ່ ເຂົາວ່ານ້ຳຖ້ວມທົ່ງ ເຄີຍໄດ້ຍິນບໍ່? ຊຽງຢີ ເຈົ້າເຄີຍໄດ້ຍິນບໍ່ ນ້ຳຖ້ວມທົ່ງ? ເຄີຍ. ເຮົາເອງກໍຜູ້ໜຶ່ງນີ້ແຫຼະ ແມ່ນບໍ່? ບາງເທື່ອກໍ ໂທ້ ຂ້ອຍຄຸຍໂມ້ຢູ່ເທິງດາວ ເຂົາມັກເວົ້າກັນແບບນີ້ນະ. ພະພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ຈະຕຸກກະນິບາດ ພະອົງບອກວ່າ ພິກຂຸທັງຫຼາຍ ຄົນສີ່ປະເພດນີ້ມີປາກົດຢູ່ໃນໂລກ. ສີ່ປະເພດມີຫຍັງແດ່? ໜຶ່ງ ຄົນປຽບເໝືອນຟ້າຄຳລາມ ຟ້າຮ້ອງແຕ່ຝົນບໍ່ຕົກ. ສອງ ບຸກຄົນຜູ້ປຽບເໝືອນຟ້າບໍ່ຮ້ອງ ຟ້າບໍ່ຄຳລາມແຕ່ຝົນຕົກ. ສາມ ບຸກຄົນປຽບເໝືອນຟ້າທັງຮ້ອງທັງຝົນຕົກພ້ອມ. ສີ່ ບຸກຄົນຜູ້ປຽບເໝືອນຟ້າບໍ່ຮ້ອງ ຝົນບໍ່ຕົກ. ມື້ຄືນນີ້ຟ້າຮ້ອງບໍ່? ຮ້ອງຢູ່ເນາະ. ຕົກບໍ່ຝົນນະ? ຕົກຢູ່ຫວາ? ຕົກໜ້ອຍດຽວເນາະ ແຕ່ກໍຍັງຊື່ວ່າຕົກ. ພະພຸດທະເຈົ້າບອກວ່າ ນີ້ແຫຼະ ຄົນສີ່ປະເພດນີ້ມີປາກົດຢູ່ໃນໂລກ. ພິກຂຸທັງຫຼາຍ, ຄົນຜູ້ປຽບເໝືອນຟ້າຮ້ອງຝົນບໍ່ຕົກເປັນແນວໃດ? ບຸກຄົນບາງຄົນໃນໂລກນີ້ ເວົ້າຕະຫຼອດ ແຕ່ບໍ່ຍອມເຮັດ. ນີ້ແຫຼະເອີ້ນວ່າຄົນຜູ້ປຽບສະເໝືອນຟ້າຮ້ອງແຕ່ຝົນບໍ່ຕົກ. ໄອ້ຄຳເວົ້າຄຳວ່ານີ້ ອັນນີ້ຂ້ອຍກໍຊິເຮັດ ອັນນັ້ນຂ້ອຍກໍຊິເຮັດ ອັນນີ້ກໍມີ ອັນນັ້ນກໍແມ່ນ ໂອ້ຍ ເວົ້ານີ້ ບໍ່ເຮັດຈັກຢ່າງ. ເພິ່ນເລີຍເອີ້ນວ່ານ້ຳຖ້ວມທົ່ງເນາະ ເວົ້າຫຼາຍແຕ່ບໍ່ເຮັດ. ນີ້ແຫຼະເອີ້ນວ່າປຽບສະເໝືອນກັບຝົນ ທີ່ຟ້າຮ້ອງແຕ່ຝົນບໍ່ຕົກ. ບາງເທື່ອຟ້າຮ້ອງຮຶມຮຳ ຮຶມຮຳ ຮຶມຮຳ ແມ່ນບໍ່? ຕາກເຂົ້າກໍຟ້າວກູ້ ຕາກເຄື່ອງກໍຟ້າວກູ້ ລົມພັດຫາຍຈ້ອຍ ລົມພັດໜີ ບໍ່ຕົກຈັກເມັດເລີຍ. ມີບໍ່ແບບນີ້? ຄົນເຮົາກໍຄືກັນ ເພິ່ນວ່າ ເວົ້າແທ້ເວົ້າວ່າບໍ່ຍອມເຮັດ ເວົ້າຫຼາຍຂະໜາດເລີຍ. ໄອ້ຄົນແບບນີ້ໜ້າຄົບບໍ່? ຊຽງຢີ ເຈົ້າວ່າ? ໂອ້ ໜ້າຄົບເດ້. ຄັນເຮົາເປັນແບບນັ້ນ ໃນໝູ່ຊິຄົບເຮົາບໍ່? ບໍ່ຄົບເນາະ. ອັນນີ້ຄົນເວົ້າຫຼາຍເຮັດໜ້ອຍ ເວົ້າຈັ່ງຊີ້ກໍແລ້ວກັນ. ປະເພດທີສອງນີ້ລະ ບຸກຄົນປຽບສະເໝືອນກັບຟ້າບໍ່ຮ້ອງແຕ່ຝົນຕົກເປັນແນວໃດ? ບຸກຄົນບາງຄົນໃນໂລກນີ້ບໍ່ມັກເວົ້າ ພໍເຖິງເວລາເຮັດ ເຮັດຢ່າງດຽວ. ນີ້ແຫຼະ ຟ້າບໍ່ຮ້ອງແຕ່ຝົນຕົກສັນໃດ ຄົນນີ້ກໍຄືກັນສັນນັ້ນ ເພິ່ນວ່າ. ບາງເທື່ອຢູ່ຊື່ໆນີ້ບໍ່ໃຫ້ຊຸ່ມໃຫ້ສຽງເລີຍເນາະ ລວບໆໆໆມາເລີຍຝົນນະ. ມີບໍ່ແບບນີ້? ມີ. ບໍ່ຕ້ອງສົ່ງສັນຍານອີ່ຫຍັງມາກ່ອນ ຟ້າບໍ່ມືດຊ້ຳນະ ແດດຢູ່ນີ້ນະ ສຽງຟ້າຮ້ອງກໍບໍ່ມີ ຟ້າລົມກໍບໍ່ມາ ຢູ່ຊື່ກໍຕົກລົງຊື່ໆນີ້. ເພິ່ນບອກວ່າຝົນຕົກໂດຍບໍ່ມີຟ້າຮ້ອງສັນໃດ ຄົນໃນໂລກນີ້ຜູ້ບໍ່ມັກເວົ້າ ມີແຕ່ມັກເຮັດກໍສັນນັ້ນຄືກັນ. ຄົນແບບນີ້ຫາຍາກເລີຍເນາະ ບໍ່ເວົ້າຫຍັງ ຮອດຍາມເຮັດ ເຮັດໂລດຂ້ອຍນີ້ນະ. ແບບນີ້ກໍມີຢູ່ເດ້ ມີຢູ່. ປະເພດທີສາມນີ້ລະ ຄົນປຽບສະເໝືອນກັບທັງຟ້າຮ້ອງ ແລະ ຝົນຕົກ. ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ ເວົ້າສິ່ງໃດເຮັດສິ່ງນັ້ນ, ບໍ່ເວົ້າສິ່ງໃດບໍ່ເຮັດສິ່ງນັ້ນ. ຟ້າຮ້ອງແລ້ວຝົນຕົກນຳສັນໃດ, ຄົນຜູ້ນີ້ກະສັນນັ້ນຄືກັນ. ບາງເທື່ອຟ້າຮ້ອງຕຶ້ມຕັ້ມຕຶ້ມຕັ້ມມາ, ຝົນກະຕົກລົງນຳ. ຄົນໃນໂລກນີ້ຄືກັນ, ເວົ້າອັນໃດເຮັດອັນນັ້ນ, ບໍ່ເວົ້າອັນໃດບໍ່ເຮັດອັນນັ້ນ. ມີສັດຈະນັ້ນແຫຼະ ເອີ້ນວ່າຄົນປຽບສະເໝືອນກັບຟ້າຮ້ອງນຳຝົນຕົກນຳ. ແຕ່ບຸກຄົນບາງຄົນໃນໂລກນີ້ ປຽບສະເໝືອນກັບຟ້າບໍ່ຮ້ອງ ຝົນກໍບໍ່ຕົກ. ຄືຕອນນີ້ແຫຼະ ຟ້າຮ້ອງມາບໍ່ຕອນນີ້? ບໍ່. ຝົນຕົກບໍ່? ບໍ່. ຄົນບາງຄົນໃນໂລກນີ້ຄືກັນ, ບໍ່ເວົ້າຫຍັງ ແລະ ຂ້ອຍກໍບໍ່ເຮັດຫຍັງອີກ ຂ້ອຍນີ້ ຊິຄ້າຍໆກັບຜູ້ໃດຜູ້ໜຶ່ງຢູ່ໃນນີ້ແຫຼະເນາະ. ເນາະ. ບໍ່ມັກເວົ້າ ແຕ່ກໍບໍ່ເຮັດຫຍັງພ້ອມ. ພວກເຈົ້າຊິເວົ້າຫຍັງ ຊິເຮັດຫຍັງ ເອົາໂລດ ຂ້ອຍບໍ່ເຮັດຫຍັງ. ຄົນແບບນີ້ກໍມີຢູ່ໃນໂລກນີ້. ນີ້ແຫຼະ ພິກຂຸທັງຫຼາຍ ຄົນສີ່ປະເພດນີ້ມີປາກົດຢູ່ໃນໂລກ. ຜູ້ໃດດີທີ່ສຸດ? ປະເພດທີສາມເນາະ ເວົ້າອັນໃດເຮັດອັນນັ້ນ ເໝືອນກັບຟ້າຮ້ອງແລະຝົນຕົກ. ລອງລົງມາກັບປະເພດທີສອງ ບໍ່ເວົ້າຢູ່ ແຕ່ຂ້ອຍກໍເຮັດ. ແຕ່ປະເພດທີໜຶ່ງກັບປະເພດທີສີ່ນີ້ ໂອ້ຍ ໜ້າເອື່ອມລະອາ ຄົນເຫຼົ່ານີ້ ບໍ່ໜ້າຄົບ. ເວົ້າງ່າຍໆ ກໍຄືຄົນມັກຕົວະ ປະເພດທີໜຶ່ງນີ້ນະ ເວົ້າໄປບໍ່ຄິດຊິເຮັດຕາມດອກ ເວົ້າຕົວະຊື່ໆ ຮອດເວລາມາກໍເຊີຍ ບໍ່ເຮັດອີ່ຫຍັງ. ແບບນີ້ກໍມີເດ້ ແບບນີ້ກໍມີ. ສະນັ້ນ ຄົນແບບນີ້ຈຶ່ງບໍ່ໜ້າຄົບ. ຄັນເຂົາກ້າເວົ້າແບບນີ້ ກ້າເຮັດແບບນີ້ນີ້ ຄວາມຊົ່ວອັນອື່ນເຂົາຊິບໍ່ເຮັດ ມັນບໍ່ມີດອກ ພະພຸດທະເຈົ້າວ່າ. ແລະ ຊື່ວ່າເຂົາກຳຈັດໂລກໜ້າແລ້ວ. ໂລກໜ້າຂອງເຂົາທີ່ຈະເປັນສຸຄະຕິນີ້ນະ ເຂົາກຳຈັດແລ້ວ. ໄປສູ່ຄວາມເປັນມະນຸດບໍ່ໄດ້ ໄປສູ່ຄວາມເປັນເທວະດາບໍ່ໄດ້. ບໍ່ຕ້ອງຫວັງເຖິງນິບພານເລີຍ ຄົນແບບນີ້ນະ ເພິ່ນວ່າ. ພະພຸດທະເຈົ້າຈຶ່ງບອກໄວ້ວ່າ ພິກຂຸທັງຫຼາຍ, ບຸກຄົນຜູ້ປະກອບດ້ວຍທຳສີ່ປະການນີ້ ຍ່ອມຖືກນຳໄປຖິ້ມຢູ່ໃນນະລົກ, ຍ່ອມຕົກນະລົກເໝືອນຖືກນຳໄປຖິ້ມໄວ້. ຄົນປະກອບດ້ວຍທຳສີ່ປະການຄືຫຍັງແດ່? ໜຶ່ງ, ຄົນຜູ້ມັກກ່າວຄຳເວົ້າບໍ່ຈິງ, ມັກກ່າວຄຳເວົ້າສໍ່ສຽດ, ມັກກ່າວຄຳຫຍາບຄາຍ, ມັກກ່າວຄຳເພີ້ເຈີ້ເຫຼວໄຫຼ. ນີ້ແຫຼະ ຄົນຜູ້ປະກອບດ້ວຍທຳສີ່ປະການນີ້ ຍ່ອມຕົກນະລົກເໝືອນຖືກນຳໄປຖິ້ມໄວ້ສະນັ້ນ. ຜູ້ໃດມັກຕົວະ ກະຕຽມເດີ ແມ່ນບໍ່ລັນ? ຕຽມ ພາແຕ່ງລິນຕຽມ, ຄັນແຕ່ງລິນມັກຕົວະກະຕຽມໄປນະລົກ. ຄັນມັກເວົ້າສໍ່ສຽດໃຫ້ໝູ່ແຕກແຍກກັນ ກະຕຽມຄືກັນ ແມ່ນບໍ່ດວງດາວ? ມັກເວົ້າຄຳຫຍາບຄາຍ ດ່າວ່າຜູ້ນີ້ຜູ້ນັ້ນ, ມັກເວົ້າເລື່ອງລາວເພີ້ເຈີ້ເຫຼວໄຫຼ ຕະຫຼົກຂົບຂັນເຮຮາ ບໍ່ມີອັດ ບໍ່ມີແກ່ນ ບໍ່ມີສານ ກະຕຽມໂຕໄປຫາຈາຍົມພິບານ. ເຂົາຈະມາຕ້ອນຮັບເອົາເລີຍ, ລາກຄໍໄປພຸ້ນແຫຼະ ຖິ້ມລົງໄວ້ໃນນະລົກເນາະ. ພະພຸດທະເຈົ້າຕັດພຸດທະພົດນີ້ຈົບລົງປຶບ, ຄົນທັງຫຼາຍບັນລຸເປັນພະອະລິຍະເຈົ້າຈຳນວນຫຼວງຫຼາຍ, ມີຄວາມເປັນໂສດາບັນເປັນຕົ້ນ. ໃຫ້ຈື່ໄວ້, ບໍ່ໄດ້ອີ່ຫຍັງກະຢ່າ, ພວກເຮົາບໍ່ໄດ້ບັນລຸຫຍັງກະຢ່າ, ໃຫ້ຈື່ໄວ້ພຸດທະພົດບົດນີ້, ໄປຟັງໃນສະຫວັນຊາດຕໍ່ໄປ, ບັນລຸທຳແນ່ນອນ. ຈື່ເດີ ເອກັງ ທຳມັງ ອະຕີຕັດສະ ມຸສາວະທິດສະ ຊັນຕຸໂນ ວິຕິນນະ ປະລະໂລກັດສະ ນັດຖິ ປາປັງ ອະກາລິຍັງ. ບຸກຄົນຜູ້ກ້າວລ່ວງທຳອັນເອກຄືສັດຈະ, ມີປົກກະຕິກ່າວແຕ່ຖ້ອຍຄຳບໍ່ຈິງ, ເຂົາເປັນຜູ້ມີປະໂຫຍດໂລກໜ້າອັນກ້າວລ່ວງແລ້ວ, ຄວາມຊົ່ວອື່ນທີ່ເຂົາຈະບໍ່ກະທຳນັ້ນບໍ່ມີດອກ. ເພິ່ນວ່າ ຢ່າຄົບເດີ, ຄົນມັກຕົວະຢ່າໄປຄົບ. ເຂົາຊິບໍ່ຕົວະເຮົາຢ່າງດຽວ, ເຂົາຊິຂ້າຊິແກລ້ງເຮົານຳພຸ້ນແຫຼະ, ເຂົາຊິບຽດຊິບຽນເຮົາຢ່າງອື່ນໄປນຳພຸ້ນແຫຼະ. ໜີໃຫ້ໄກຈາກຄົນປະເພດນີ້ເນາະ. ເອົາລະເນາະ, ມື້ນີ້ກະນຳທຳມະເລັກນ້ອຍມາເວົ້າມາກ່າວໃຫ້ພວກເຮົາໄດ້ເອົາໄປພິນິດພິຈາລະນາ. ເຮົາເຫັນແລ້ວວ່າຜູ້ມັກຕົວະ ພະພຸດທະເຈົ້າຕຳໜິ, ບັນດິດນັກປາດຫຼີກໜີໄກ. ຫາກເຮົາມີສິ່ງເຫຼົ່ານີ້ຢູ່, ເຮົາກໍຕ້ອງຟ້າວລົດລະເລີກມັນ, ເຊົາມັນ, ບໍ່ເຮັດມັນເນາະ. ເພາະວ່າມັນຈະເປັນອຸປະນິໄສໃຫ້ພວກເຮົານີ້ນະ ເຮັດຄວາມຊົ່ວອື່ນໆຕາມມາອີກຫຼວງຫຼາຍ, ອາດຈະເປັນເຫດໃຫ້ເຮົາປະສົບແຕ່ຄວາມທຸກໃນອະນາຄົດຕໍ່ໄປ. ເອົາລະ ມື້ນີ້ກໍພໍສົມຄວນແລ້ວ, ຂໍຈົບການກ່າວທຳລົງພຽງເທົ່ານີ້. ບຸນໃດກຸສົນໃດທີ່ທ່ານທັງຫຼາຍເຮັດແລ້ວ, ອາດຕະມາພາບກໍຂໍອະນຸໂມທະນາສາທຸການນຳ. ບຸນໃດກຸສົນໃດທີ່ອາດຕະມາພາບໄດ້ເຮັດແລ້ວ, ກໍຂໍໃຫ້ທຸກຄົນທຸກທ່ານຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນທັງໝົດຈົ່ງສະທ້ອນຍ້ອນກັບມາໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.